ວັນທີ 28 ພະຈິກ 2025 ທີ່ຫໍປະຊຸມໃຫຍ່ຂອງແຂວງອັດຕະປື, ໂຮງຮຽນການເມືອງ ແລະ ການປົກຄອງແຂວງໄດ້ຈັດພິທີປິດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 4 ແລະ ເປີດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 5 ເປັນກຽດເຂົ້າຮ່ວມຂອງທ່ານນາງ ຄຳຫຼ້າ ແກ້ວອຸ່ນຄຳ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີຄະນະນຳຂັ້ນແຂວງ, ຄູອາຈານ ພ້ອມດ້ວຍນັກສຶກສາເຂົ້າຮ່ວມ. ໃນພິທີ, ທ່ານ ສົມສີຫາງ ເດດບຸນເຫຼືອ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ ໄດ້ລາຍງານການຈັດຕັ້ງປະຕິບັດຫຼັກສູດການຮຽນການສອນທິດສະດີການເມືອງລະບົບຂັ້ນກາງ 6 ເດືອນ ຮຸ່ນທີ 4 ໄດ້ເປີດຮຽນເລີ່ມວັນທີ 5 ກໍລະກົດ ຫາວັນທີ 28 ພະຈິກ 2025 ຈຶ່ງສຳເລັດ. ມີນັກສຶກສາທັງໝົດ 49 ທ່ານ, ຍິງຫ້າທ່ານ ໄດ້ດຳເນີນການສິດສອນທິດສະດີການເມືອງຂັ້ນກາງ ໃຊ້ເວລາ 6 ເດືອນ, ໃນນັ້ນມີ 16 ວິຊາ, ມີ 683 ຊົ່ວໂມງ. ຜົນການສອບເສັງ, ຄະແນນສະເລ່ຍເກດ A ຈຳນວນ 29 ທ່ານ, ຍິງຫ້າທ່ານ, ສະເລ່ຍ 59 ກວ່າສ່ວນຮ້ອຍ. ຄະແນນສະເລ່ຍເກດ B ບວກ ຈຳນວນ 20 ທ່ານ, ສະເລ່ຍ 40 ກວ່າສ່ວນຮ້ອຍ, ຈັດໃນປະເພດ 1 ໃຫ້ນັກສຶກສາຮຽນເກັ່ງ, ວິໄນດີ ຈຳນວນ 37 ທ່ານ, ຍິງຫ້າທ່ານ, ຈັດໃນປະເພດ 2 ໃຫ້ນັກສຶກສາຮຽນເກັ່ງ, ວິໄນດີ ຈຳນວນ 12 ທ່ານ. ໂອກາດດັ່ງກ່າວ, ໃນພິທີໄດ້ມອບໃບປະກາສະນີຍະບັດໃຫ້ບັນດານັກສຶກສາທິດສະດີການເມືອງລະບົບຂັ້ນກາງ 6 ເດືອນ ຮຸ່ນທີ 4 ທີ່ສຳເລັດການຮ່ຳຮຽນຈຳນວນ 49 ທ່ານ, ຍິງຫ້າທ່ານ ຢ່າງສົມກຽດ. ຈາກນັ້ນ, ພິທີຍັງໄດ້ຜ່ານຂໍ້ຕົກລົງຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ວ່າດ້ວຍການອະນຸມັດເປີດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 5 ຢູ່ໂຮງຮຽນການເມືອງ ແລະ ການປົກຄອງແຂວງອັດຕະປື ຄັ້ງວັນທີ 28 ພະຈິກ 2025 ເຊິ່ງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຕົກລົງອະນຸມັດໃຫ້ໂຮງຮຽນການເມືອງ ແລະ ການປົກຄອງແຂວງອັດຕະປື ເປີດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 5 ຈຳນວນ 50 ຄົນ, ຍິງ 14 ຄົນ, ມອບໃຫ້ຄະນະນຳຂອງໂຮງຮຽນການເມືອງ ແລະ ການປົກຄອງແຂວງ ຈັດຕັ້ງຄຸ້ມຄອງການຮຽນການສອນໃຫ້ຄົບຕາມໂຄງການຫຼັກສູດທິດສະດີການເມືອງຂັ້ນກາງທີ່ກຳນົດໄວ້.